ຄ່າດອງສາວລາວນີ້ແພງບໍ່? ຖ້າເປັນເງິນກີບກໍຄືວ່າແບບແພງເນາະ ແລ້ວແບບຖ້າຖືວ່າເປັນເງິນກີບກະ 50 ລ້ານ ຄຳ 3 ບາດ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແຕງອອນສາວລາວຈ້າ. ມື້ນີ້ເຮົາມາເຈີໃຜເນາະທຸກຄົນ? ຊື່ຫຍັງ? ສະບາຍດີ ຊື່ນ້ອງດາວເດີ. ນ້ອງດາວ ອາຍຸຈັກປີແລ້ວ? ອາຍຸ 18 ປີ. ອາຍຸ 18 ປີ ແລະ ອີກຄົນໜຶ່ງກໍຄື ສະບາຍດີນ້ອງຫຼ້າ. ສະບາຍດີ. ຊື່ຫຍັງເນາະ? ຊື່ອອມເດີ. ອາຍຸຈັກປີ? 18 ປີແລ້ວ. ອາຍຸ 18 ປີເນາະທຸກຄົນ. ດຽວຄ່ອຍຖາມເພິ່ນເນາະ ໃຫ້ເພິ່ນຍ່າງໄປກ່ອນ ດຽວຖາມອັນ ເພິ່ນຫິວເຂົ້າຈັກໜ່ອຍເນາະ. ອັນນີ້ດຽວຖາມອັນສາວດາວເພິ່ນກ່ອນ. ອັນ ຢາກຖາມວ່າ ຄ່າດອງສາວລາວນີ້ແພງບໍ່? ຖ້າເປັນເງິນກີບກໍຄືວ່າແບບແພງເນາະ ແລ້ວແບບຖ້າຖືວ່າເປັນເງິນກີບກະ 50 ລ້ານ ຄຳ 3 ບາດ. ມັນກໍແລ້ວແຕ່ຄອບຄົວນັ້ນ ແລ້ວແຕ່ຮີດຂອງແຕ່ລະຮີດ. ທຸກຄົນ ຄ່າດອງ 50 ລ້ານ ຄຳ 3 ບາດ ມີຄົນສູ້ໄຫວຢູ່ບໍ່? ອັນນີ້ມັກສະເປັກນີ້ ສະມັກເປັນຄົນແນວໃດ? ສະເປັກເປັນຄົນແນວໃດ? ສູງກວ່າ ອາຍຸຫຼາຍກວ່າ. ສູງກວ່າ ອາຍຸຫຼາຍກວ່າ. ເລື່ອງຄວາມຄິດເດ້ຊະ? ເລື່ອງຄວາມຄິດກໍຕ້ອງແບບໃຫ້ເຂົາແບບຄົນ ຕ້ອງການແບບຄົນທີ່ແບບຜູ້ໃຫຍ່ແດ່ຫັ້ນແຫຼະ ເພາະວ່າມັນຈະໄດ້ແບບຊ່ອຍຄິດຊ່ອຍຫຍັງເຮົາຫັ້ນນະ. ອໍ ໝາຍເຖິງແບບວ່າ ກໍມັກຄົນທີ່ອາຍຸໂຕກວ່າ ກໍຄວາມຄິດເປັນຜູ້ນຳເນາະທຸກຄົນ ຈະໄດ້ແບບວ່າ ເຂົາຮຽກວ່າຫຍັງ ແບບວ່າຊ່ວຍເຫຼືອເຮົາໄດ້ ຊ່ວຍຊັບພອດເຮົາໄດ້ຊີ້ເນາະ. ແລ້ວຮູບຮ່າງໜ້າຕາເດ້ ມີສ່ວນບໍ່ ຫຼືວ່າບໍ່ມີກ່ຽວ? ບໍ່ມີ ບໍ່ກ່ຽວ. ອໍ ດຽວກໍຄືເປັນນິໄສຢ່າງດຽວເນາະ. ແມ່ນ ເຂົາຈະແບບນິໄສດີ ກໍຈະນິໄສດີ ແລ້ວກໍຄົນແບບອາຍຸຫຼາຍກວ່າ ມີຄວາມຄິດເປັນຜູ້ໃຫຍ່ກວ່າເຮົາ. ອໍ ສູງກວ່າ. ໂອ້ຍ ລືມຖາມວ່າເປັນຄົນບ້ານໃດເມືອງໃດນະ? ເປັນຄົນບ້ານນາຍອນ ເມືອງອາດສະພອນ ແຂວງສະຫວັນນະເຂດ. ສາວຜູ້ໄທແມ່ນບໍ່? ແມ່ນ ເປັນສາວຜູ້ໄທໂດຍຕົງເລີຍ. ສາວຜູ້ໄທໂດຍຕົງເລີຍທຸກຄົນ. ອັນນີ້ມາໄທດົນແລ້ວບໍ່? ມາໄດ້ເດືອນແລ້ວ. ອໍ ໄດ້ເດືອນ. ແມ່ນ ໄດ້ເດືອນກວ່າໆນັ້ນເອງເນາະທຸກຄົນ ເພິ່ນມາຢູ່ໄທ. ເປັນຈັ່ງໃດເມືອງໄທ ຕື່ນຫູຕື່ນຕາບໍ່? ຕື່ນ ແບບຈະເລີນແຮງໆ ແບບອີ່ຫຍັງບໍ່ເຄີຍເຫັນກໍໄດ້ເຫັນເບິດ. ນະ ທຸກຄົນ ອີ່ຫຍັງບໍ່ເຄີຍເຫັນກໍໄດ້ເຫັນເນາະ. ເຊັ່ນ ຢູ່ບ້ານເຮົານີ້ບໍ່ເຄີຍເຫັນສະພານລອຍ ອັນນີ້ກໍຊິມີສະພານລອຍນີ້ເປັນເລື່ອງປົກກະຕິເລີຍເດ້. ໂອ້ ຢູ່ໄທນີ້ໂຄດຫຼາຍເລີຍ. ແມ່ນ ຢູ່ບ້ານເຮົານີ້ບໍ່ມີ ມີແຕ່ໂຂຫ້າມໂຮຍນະ. ມີແຕ່ໂຂຫ້າມໂຮຍ ກໍຄືມີແຕ່ຂົວ ກໍຄືແບບສະພານຂ້າມແບບຄອງອະໄລປະມານນີ້. ດຽວຈະມາຖາມເອື້ອຍຄົນນີ້ເພິ່ນ ຈະຖາມນ້ອງຄົນນີ້ເພິ່ນ ເພິ່ນຫິວເຂົ້າທຸກຄົນ ອາດຈະແບບສຽງເວົ້າກໍອາດຈະຫ້ອຍແດ່ ຄ່ອຍໆ ງ່ອຍໆ ແດ່ ເພິ່ນຍ່າງກໍຊິເອົາອັນລາກໄປເລີຍເດ້ຕອນນີ້ນະ. ມາ ຊິມາຖາມນ້ອງຫຼ້າເພິ່ນກ່ອນ. ຍ່າງໄປເດີ. ເອົາ ຢາກຖາມວ່າຄ່າດອງນີ້ສາວລາວນີ້ເທົ່າໃດ? ເອົາບໍ່ແພງ. ເອົາບໍ່ແພງນີ້ເທົ່າໃດເນາະ? 30 40. 30 40 ພັນກີບ. ປ້າ ຕື່ມເດີ ຕື່ມເປັນລ້ານເດີ. ຕື່ມເປັນລ້ານບໍ? 30 40 ລ້ານທຸກຄົນ. ມີຄຳບໍ່? ມີ. ຄຳເທົ່າໃດ? ຄຳບາດໜຶ່ງ ແລ້ວແຕ່ເດີ ແລ້ວແຕ່ ບາດໜຶ່ງ 2 ບາດ. ຄຳບາດໜຶ່ງທຸກຄົນ ບາດໜຶ່ງ 2 ບາດ ເພິ່ນວ່າ. ໂອ້ ບາດໜຶ່ງກໍຈັກໝື່ນແລ້ວຢູ່ບ້ານເຮົາ. ຕົກເປັນເງິນລາວກະ 32 ບໍ່ ຫຼື 31 ເນີ້ຍ. ໂອ້ ແມ່ນບໍ່? ກໍເກືອບແບບອັນນັ້ນເລີຍທຸກຄົນ ປະມານແບບ 40,000 ກວ່າ 50,000 ເນາະ 40,000 ກວ່າ 50,000 ກວ່າທຸກຄົນ. ສູ້ໄຫວບໍ່? ມີສະເປັກບໍ່? ສະເປັກໃນໃຈເປັນຄົນແນວໃດ? ສະເປັກວ່າເປັນຜູ້ໃຫຍ່ ມີອາຍຸແດ່ ມີອາຍຸແບບ ເປັນຜູ້ໃຫຍ່ແບບທີ່ຊັບພອດເຮົາໄດ້ຫັ້ນນະ. ເປັນຜູ້ໃຫຍ່ສາມາດຊັບພອດເຮົາໄດ້. ໜ້າຕາກ່ຽວບໍ່? ໜ້າຕາບໍ່ກ່ຽວ ຂໍແຕ່ຄວາມຈິງໃຈເດີ. ນະ ໜ້າຕາບໍ່ກ່ຽວ ອັນຂໍແຕ່ຄົນຈິງໃຈເນາະ. ສາວລາວຄົນນີ້ກໍຄືພ້ອມທີ່ຈະເປີດໃຈເລີຍແມ່ນບໍ່? ແມ່ນໆ. ແໝ ມື້ນີ້ມາເປີດໃຈສາວລາວເລີຍເດ້ທຸກຄົນ. ສາວລາວແບບພ້ອມ ຖ້າມີຄົນແບບອັນນີ້. ໂອ້ ຖາມແດ່ວ່າເປັນຫຍັງຄືມັກຄົນມີອາຍຸ ແລ້ວກະຄົນໂຕກວ່າ? ມີອາຍຸ ເພາະວ່າເຂົາຈະມີປະສົບການຫຼາຍກວ່າເຮົາ ແບບເຂົາມີປະສົບການ ເວລາເຮົາເຮັດຫຍັງແລ້ວເຂົາຊິຄ່ອຍບອກຄ່ອຍເຕືອນ ເພາະວ່າເຂົາເຄີຍຜ່ານນ້ຳຮ້ອນມາກ່ອນຫັ້ນນະ ແບບຕົງໆ. ກໍຄືແບບ ຜ່ານຮ້ອນຜ່ານໜາວ ກໍຄືມີປະສົບການເຍອະກວ່າ ຢ່າງນີ້ທຸກຄົນທີ່ມັກຄົນມີອາຍຸກວ່າເນາະ. ແບບກຳນົດບໍ່ ອາຍຸແບບປະມານເທົ່າໃດຫັ້ນນະ? 30 ປາຍ 40 ເນີ້ຍ. 20 30 ແບບນີ້ໄດ້ 28 29. ກໍຖືວ່າເປັນແບບຄົນທີ່ໄວທຳງານແລ້ວເນາະ ແມ່ນ ຢູ່ໃນໄວທຳງານນັ້ນເອງທຸກຄົນ. ເອີຍ ສະເປັກນີ້ລືມຖາມວ່າມັກໜຸ່ມໄທຫຼືມັກໜຸ່ມລາວ? ໄທລາວໄດ້ເບິດ. ໄທລາວໄດ້ເບິດ. ມາໄທດົນລະບໍ່? ມາຫຼາຍເດືອນແລ້ວ. ອໍ ມາຊິເຂົ້າ 5 ເດືອນ 6 ເດືອນແລ້ວບໍ? ອໍ ອັນນີ້ກໍຄືມາເຮັດງານຢູ່ປະເທດໄທບໍ? ແມ່ນ. ອໍ ເຮັດງານຢູ່ປະເທດໄທນັ້ນເອງທຸກຄົນ. ເພິ່ນມາໄທດົນແລ້ວເນາະ. ອັນນີ້ກໍເປັນເພິ່ນນ້ອງເລັກເລີຍ ອາຍຸ 18 ປີ. ເປັນຈັ່ງໃດມາທຳງານຢູ່ເມືອງໄທຍາກບໍ່? ໂອ້ຍ ເມື່ອກີ້ນີ້ກະລົ້ມລຸກຄຸກຄານໄປແຕ່ລະມື້. ອໍ ແຕ່ກໍຕ້ອງສູ້ຊົນເນາະ ດ້ວຍຄວາມທີ່ ໂອ້ຍ ຢູ່ບ້ານໃດເມືອງໃດນະ ລືມຖາມ. ຢູ່ບ້ານດົງທະດາ ເມືອງອາດສະພອນ. ດົງທະດາ ເມືອງອາດສະພອນ ຢູ່ໃສເນາະບາດນີ້? ແຂວງສະຫວັນນະເຂດເດີ ແຖວ ເລີຍບ້ານເກໄປ. ເລີຍບ້ານເກໄປບໍ່? ແມ່ນ ຍັງບໍ່ທັນເຂົ້າບ້ານເກ ແບບມັນຢູ່ທາງໃຫຍ່ ຕິດກັບທາງໃຫຍ່ເລີຍ ທາງເຂົ້າ. ນີ້ທາງເຂົ້າ ແຕ່ວ່າຕ້ອງໄດ້ເຂົ້າຂ້າງໃນ ຕ້ອງໄດ້ເຂົ້າໄປອີກ. ໄປຢູ່ ແລ້ວກໍຄົນອາດຊິຖາມວ່າ ແລ້ວຄົນທີ່ຖາມເດ້ ຄ່າດອງເທົ່າໃດ ຈັ່ງຊີ້ນະ. ຮະ? ອັນ ແລ້ວບາງຄົນກໍຊິຖາມວ່າ ເອີ ແລ້ວຄົນທີ່ຖາມເດ້ ຄ່າດອງເທົ່າໃດນີ້ເນາະ. ແຕ່ອັນນີ້ບອກເລີຍວ່າບໍ່ເອົາຄ່າດອງ ແຕ່ ແມ່ນ ແຕ່ອີ່ພໍ່ລຽກວີໂກ້ຄັນໜຶ່ງທຸກຄົນ. ເຈົ້າ ຂ້ອຍກໍຊິບໍ່ເອົາຄ່າດອງເດີ ຊະແບບນັ້ນນະ. ຂ້ອຍກໍຊິເອົາວີໂກ້ຄັນໜຶ່ງກໍພໍ ບໍ່ເອົາຄ່າດອງ. ເອີ ແຕ່ທີ່ຈິງກໍບໍ່ດອກເນາະທຸກຄົນເນາະ. ອັນນີ້ຄ່າດອງບໍ່ກ່ຽວ ບໍ່ມີຫຍັງເລີຍ. ມື້ນີ້ກໍມາກິນເຂົ້າກັນທຸກຄົນ. ນີ້ ມີຊ່ອງທາງຕິດຕາມບໍ່? ມີ. ທາງໃດ? ເປັນຕໍ່ຕໍ່ ເປັນຕິກຕັອກ. ຕິກຕັອກຊື່ຊ່ອງອີ່ຫຍັງ? DAO 2007. DEO DAO DAO ເອົ້າ ກໍຄືດາວ ແມ່ນ 2007. ແມ່ນ. ໂອເຄ ດຽວຈະຂຶ້ນຕຶບໃຫ້ເລີຍເດ້ທຸກຄົນ ສາມາດໄປຕິດຕາມນ້ອງດາວໄດ້ເດ້ ສາວຜູ້ໄທ. ແຕ່ນີ້ເວົ້າຜູ້ໄທບໍ່ເປັນ ເວົ້າເປັນຢູ່. ເຮົາເປັນຄົນຜູ້ໄທນະ ເຮົາເວົ້າຜູ້ໄທບໍ່ເປັນ. ແມ່ນ. ໄປທຸກຄົນ ດຽວຈະໄປກິນເຂົ້າແລ້ວເດີ. ຄລິບນີ້ກໍຈະຈົບພຽງນີ້. ຝາກກົດໄລ ກົດແຊ ກົດຕິດຕາມນັ້ນເອງເນາະ. ທີ່ຈິງກໍຄືຈະມາຖາມເລື່ອງລາວວ່າ ເອີ ສາວລາວແບບຄ່າດອງເທົ່າໃດຈັ່ງຊີ້ເນາະ. ແຕ່ທີ່ຈິງອະ ສຳລັບອັນແຕງເອງນະ ກໍຄືບໍ່ຮູ້ນະ ເປັນຄົນທີ່ແບບບໍ່ກ່ຽວຫັ້ນນະ ແລ້ວກໍແບບວ່າບໍ່ໄດ້ແບບໃຫ້ຄວາມແບບວ່າອັນນີ້ຂະໜາດນັ້ນ ບໍ່ຕ້ອງເອົາເທົ່າໃດ ອີ່ຫຍັງເທົ່າໃດເນາະ. ແລ້ວແຕ່ແບບວ່າຄົນທີ່ຈະແບບເຂົາຈະໃຫ້ເຮົາ ແຕ່ວ່າຫາຜູ້ບ່າວໃຫ້ໄດ້ກ່ອນ. ຕອນນີ້ຄືຫາຜູ້ບ່າວໃຫ້ໄດ້ກ່ອນຄ່ະ ຍັງບໍ່ມີ ຍັງບໍ່ໄດ້ຢູ່. ໄປແລ້ວເດີຈ້າ ພີ່ໆ ຂອບຄຸນທຸກຄົນ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປຂອງໜູດ້ວຍນະຄະ ແລ້ວຝາກກົດຕິດຕາມເພຈຕິກຕັອກແຕງອ່ອນສາວລາວດ້ວຍນະຄະ. ໄປແລ້ວເດີ ບາຍບາຍ. ມີຊ່ອງທາງຕິດຕາມໄໝ? ບໍ່ມີ. ບໍ່ມີນັ້ນເອງທຸກຄົນ. ໄປແລ້ວເດີ ສະບາຍດີ ບາຍບາຍ.